ບົດຮຽນສຳລັບມື້ນີ້ແມ່ນການຕິດຕັ້ງປລັກອິນໃນເວີດເພຣສ ເຊິ່ງມີຢູ່ຫົກເນື້ອໃນສຳຄັນດັ່ງນີ້: ໜຶ່ງ ປລັກອິນແມ່ນຫຍັງ? ສອງ ຄວາມສຳຄັນຂອງປລັກອິນ. ສາມ ປລັກອິນມີຈັກແບບ? ສີ່ ວິທີການເລືອກຕິດຕັ້ງປລັກອິນລົງໃນເວີດເພຣສ. ຫ້າ ວິທີການຕິດຕັ້ງ. ຫົກ ວິທີການນຳໃຊ້ປລັກອິນ. ໜຶ່ງ ປລັກອິນແມ່ນຫຍັງ? ປລັກອິນຄືໂປຣແກຣມຊະນິດໜຶ່ງທີ່ຊ່ວຍເພີ່ມປະສິດທິພາບໃຫ້ໂປຣແກຣມຫຼັກ ຫຼື ເວັບຫຼັກທຳງານໄດ້ດີຂຶ້ນ, ຊ່ວຍເພີ່ມລູກຫຼິ້ນ, ເພີ່ມຄວາມສາມາດພິເສດສະເພາະດ້ານໃຫ້ເວັບໄຊ ຫຼື ໂປຣແກຣມຫຼັກສົມບູນແບບຍິ່ງຂຶ້ນ. ສອງ ຄວາມສຳຄັນຂອງປລັກອິນ. ປລັກອິນແມ່ນມີຄວາມສຳຄັນຫຼາຍ, ເຊິ່ງທຸກໆເວັບໄຊແມ່ນຕ້ອງໃຊ້, ຕ້ອງມີປລັກອິນ, ບໍ່ມີແມ່ນບໍ່ໄດ້. ຕົວຢ່າງເຊັ່ນວ່າ ຢາກສ້າງລະບົບສະໝັກສະມາຊິກ ກໍຕ້ອງໃຊ້ປລັກອິນສະເພາະດ້ານ ຄືປລັກອິນສຳລັບສະໝັກສະມາຊິກ ຫຼື ຢາກສ້າງເອຟເຟັກໃຫ້ໜ້າເວັບສວຍງາມ ກໍຕ້ອງໃຊ້ປລັກອິນ ຫຼື ຢາກເຮັດໃຫ້ເວັບໄຊຂອງເຮົາຕິດອັນດັບຕົ້ນໆ ອັນດັບແລກຂອງກູເກີນ ກໍຕ້ອງໃຊ້ປລັກອິນຄືກັນ ຄືປລັກອິນ SEO ທີ່ຄົນນິຍົມໃຊ້ຫຼາຍໃນປັດຈຸບັນນີ້. ສາມ ປລັກອິນມີຈັກແບບ? ໄຊຈະແບ່ງປລັກອິນອອກເປັນສອງແບບໃຫ້ເຂົ້າໃຈງ່າຍໆ ຄື ໜຶ່ງ ແບບບໍ່ເສຍເງິນ, ສອງ ແບບເສຍເງິນ. ສຳລັບແບບບໍ່ເສຍເງິນ ແມ່ນສາມາດນຳໃຊ້ໄດ້ທຳມະດາ, ສາມາດຕອບສະໜອງຕາມຄວາມຕ້ອງການຂອງເຮົາໄດ້, ແຕ່ມີຂອບເຂດຈຳກັດໃນການນຳໃຊ້, ການແກ້ໄຂຂໍ້ມູນໄດ້ບາງສ່ວນຕາມຜູ້ອອກແບບປລັກອິນນັ້ນຕ້ອງການໃຫ້ນຳໃຊ້ໄດ້ເທົ່ານັ້ນ. ສຳລັບແບບເສຍເງິນ ຈະໃຊ້ງານໄດ້ຫຼາຍຢ່າງ, ສາມາດແກ້ໄຂຂໍ້ມູນໄດ້ຕາມໃຈທີ່ເຮົາຕ້ອງການ ແລະ ສົມບູນກວ່າແບບທີ່ບໍ່ເສຍເງິນ. ສີ່ ວິທີການເລືອກຕິດຕັ້ງປລັກອິນ. ໜຶ່ງ ຄວນເລືອກໃຊ້ປລັກອິນທີ່ມີຄົນນິຍົມໃຊ້ຫຼາຍ ຍ້ອນວ່າເຊື່ອຖືໄດ້. ສອງ ຄວນເລືອກໃຊ້ປລັກອິນທີ່ຊັບພອດກັບເວີດເພຣສໃນເວີຊັນປັດຈຸບັນ. ສາມ ຄວນເລືອກໃຊ້ປລັກອິນທີ່ມີການອັບເດດຕະຫຼອດ. ຖ້າປລັກອິນທີ່ບໍ່ມີການອັບເດດເປັນ 4-5 ເດືອນ ຫຼື ເປັນປີ ແມ່ນບໍ່ຄວນໃຊ້. ສີ່ ພິເສດຄວນຕິດຕັ້ງປລັກອິນທີ່ຈຳເປັນໃຊ້ເທົ່ານັ້ນ, ບໍ່ຄວນຕິດຕັ້ງປລັກອິນມົ້ວຊົ່ວທີ່ບໍ່ຈຳເປັນ ຍ້ອນຈະເຮັດໃຫ້ເວັບໄຊເກີດມີບັນຫາ. ຫ້າ ການຕິດຕັ້ງປລັກອິນ. ສຳລັບວິທີການຕິດຕັ້ງປລັກອິນໃນເວີດເພຣສ ແມ່ນໄປທີ່ປລັກອິນ ແອັດນິວ. ນີ້ແມ່ນບັນດາປລັກອິນ ເຊິ່ງເຮົາສາມາດເລືອກໃຊ້, ເລືອກຕິດຕັ້ງໄດ້ຕາມຄວາມຕ້ອງການຂອງເຮົາ. ສຳລັບວິທີການຄົ້ນຫາແມ່ນໄປທີ່ຊ່ອງເສີດປລັກອິນ ແລ້ວພິມຊື່ປລັກອິນທີ່ເຮົາຕ້ອງການໃຊ້ ແລ້ວກໍກົດຄົ້ນຫາ ແລະ ນີ້ຄືປລັກອິນທີ່ໄຊຈະສອນໃນການຕິດຕັ້ງມື້ນີ້. ວິທີການກວດເບິ່ງຄືມີຄົນໃຊ້ຫຼາຍ, ເຊິ່ງປລັກອິນຕົວນີ້ກໍມີຄົນໃຊ້ຫຼາຍກວ່າ 1 ລ້ານຄົນ ແລະ ການອັບເດດກໍຫາກອັບເດດໃນ 2 ອາທິດທີ່ຜ່ານມາ. ແລ້ວສຳລັບທີ່ເຮົາຕ້ອງການຢາກຮູ້ລາຍລະອຽດກ່ຽວກັບປລັກອິນນີ້, ເຮົາໄປທີ່ More Detail ເຊິ່ງເຮົາສາມາດເລືອກເບິ່ງ ແລະ ນີ້ກໍຄືລາຍລະອຽດຂອງປລັກອິນ. ສຳລັບວິທີການຕິດຕັ້ງ ແມ່ນກົດໄປທີ່ Install Now. ຫຼັງຈາກນັ້ນກົດ Activate. ພຽງເທົ່ານີ້ ປລັກອິນກໍໄດ້ຕິດຕັ້ງລົງໃນເວີດເພຣສຂອງເຮົາແລ້ວ. ຫົກ ຫົກ ວິທີການນຳໃຊ້ປລັກອິນ. ສຳລັບການນຳໃຊ້ແຕ່ລະປລັກອິນແມ່ນແຕກຕ່າງກັນໄປຕາມທີ່ປລັກອິນນັ້ນໄດ້ອອກແບບມາເພື່ອຫຍັງ. ສຳລັບປລັກອິນ WordPress Fastest Cache ນີ້ມີວິທີການນຳໃຊ້ງ່າຍໆ ຄື ຫຼັງຈາກທີ່ເຮົາໄດ້ຕິດຕັ້ງລົງໃນ WordPress ແລ້ວ ເຮົາໄປທີ່ໜ້າຂອງເວັບໄຊ, ຫຼັງຈາກນັ້ນກົດຣີເຟຣຊ. ສຳລັບການນຳໃຊ້ແມ່ນເຮົາເອົາເມົາໄປທີ່ Clear Cache, ຫຼັງຈາກນັ້ນເຮົາສາມາດກົດເຄຍ ຫຼື ດີລີດໄດ້ເລີຍ. ແລະ ທີ່ຜ່ານໄປນັ້ນກໍຄືການຕິດຕັ້ງປລັກອິນລົງໃນ WordPress ເຊິ່ງມີຫົກເນື້ອໃນ ຄື ໜຶ່ງ ປລັກອິນແມ່ນຫຍັງ, ສອງ ຄວາມສຳຄັນຂອງປລັກອິນ, ສາມ ປລັກອິນມີຈັກແບບ, ສີ່ ວິທີການເລືອກຕິດຕັ້ງປລັກອິນ, ຫ້າ ວິທີການຕິດຕັ້ງ, ຫົກ ວິທີການນຳໃຊ້. ສຳລັບໃຜ, ບໍລິສັດ, ຫ້ອງການ, ອົງກອນ, ໂຮງຮຽນ, ໂຮງແຮມ, ຂາຍເຄື່ອງອອນລາຍ ທີ່ຕ້ອງການຢາກຮຽນສ້າງອອກແບບເວັບໄຊສຳເລັດຮູບ ສາມາດຕິດຕໍ່ສອບຖາມໄດ້. ຊ່ອງທາງຕິດຕໍ່ທາງເຟສບຸກ, ໂທ, ວັອດແອັບ, ອີເມວ ເຊິ່ງຈະຂຶ້ນຂໍ້ມູນໄວ້ໃຫ້ໃນທ້າຍຄລິບ ແລະ ຕິດແປະໃນວິດີໂອນີ້. ສຸດທ້າຍນີ້ຂໍຂອບໃຈສຳລັບການຮັບຊົມ. ຝາກກົດໄລ, ກົດແຊ, ກົດຕິດຕາມແດ່ເດີ້. ໄຊນິພອນ ສອນສ້າງເວັບ.